ດ່ວນ ເກີດອຸບັດຕິເຫດຢູ່ທີ່ສີ່ແຍກໄຟແດງໂຮງໝໍເຂັມມະຣາດ ຫຼືວ່າເຂດໂພນປາເປົ້າ. ຜູ້ຂັບລົດຈັກເຈັບໜັກ ໄປຊົນເອົາກົ້ນລົດໃຫຍ່ເພິ່ນຈອດລໍຖ້າໄຟແດງ ຂີ່ແນວໃດບໍ່ຮູ້ ເກີດອຸບັດຕິເຫດຈົນໄດ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ. ເກີດອຸບັດຕິເຫດຢູ່ທີ່ໄຟແດງໂພນປາເປົ້າ ເສັ້ນທາງຕັດໃໝ່ ມີພົນລະເມືອງດີ ເພິ່ນໄດ້ອອກມາຖ່າຍຄລິບ ແລະ ໃຫ້ການຊ່ວຍເຫຼືອ ໂທຫາລົດກູ້ໄພ ຈົນມາຊ່ວຍເຫຼືອຊີວິດຈົນໄດ້. ແຕ່ວ່າປະຊາຊົນຄາຂ້ອງໃຈ ທັງໆທີ່ຢູ່ສີ່ແຍກໄຟແດງ ມີປ້ອມຕຳຫຼວດ ໜ້າຈະມີເຈົ້າໜ້າທີ່ຕຳຫຼວດຢູ່ຫຼືບໍ່? ແລ້ວເປັນຫຍັງຈຶ່ງບໍ່ອອກມາເຄລຍລົດ? ເປັນຫຍັງຈຶ່ງບໍ່ອອກມາກັນລົດ ລະບາຍລົດ? ຜູ້ຖ່າຍຄລິບເພິ່ນກະຄັບຂ້ອງໝອງໃຈ ເພິ່ນອົດທົນບໍ່ໄດ້ ເພິ່ນກະເລີຍລົງມາ ພາລູກນ້ອງກັນລົງມາ ແລ້ວປະຊາຊົນກະຮ່ວມກັນລະບາຍລົດ ແລ້ວກະໄປເອົາກິ່ງໄມ້ງ່າໄມ້ມາປົກມາປ້ອງ ບອກວ່າທາງໜ້າມີອຸບັດຕິເຫດ. ມັນເກີດອີ່ຫຍັງຂຶ້ນກັນກັບປະເທດຂອງພວກເຮົາ? ປະຊາຊົນຂ້ອງໃຈ. ເຫດການນີ້ໜ້າຈະປອດໄພແລ້ວ ເພາະວ່າຄົນເຈັບໄດ້ເຖິງມືໝໍ. ການຂັບລົດ ໃຊ້ລົດໃຊ້ຖະໜົນຕ້ອງລະມັດລະວັງ. ເຫດການນີ້ຕາມທີ່ເບິ່ງຄລິບແລ້ວ ລົດໃຫຍ່ເພິ່ນຈອດຢູ່ລໍຖ້າໄຟແດງ, ລົດຈັກຄັນນີ້ແລ່ນມາຈັ່ງໃດບໍ່ຮູ້ເນາະ, ຫວິດດາດລະມາເກາະເອົາຂ້າງລົດໃຫຍ່ ແລ້ວກະເຊຂ້າມໄປອີກເລນໜຶ່ງ, ແລ້ວກະມີລົດປຣາໂດຄັນໜຶ່ງ ຂັບສວນມາທາງເບື້ອງເລນນັ້ນ, ໂຕເອງລົ້ມໄປໃສ່ເລນເຂົາ, ເຂົາກະຢຽບໄປແລ້ວ, ຍັງໄຄແຕ່ວ່າເບິ່ງອາການແລ້ວ ກະຊິລອດປະມານ 90 ເປີເຊັນ. ເຫດການຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບນີ້ຈາກເຫດການຈິງຢູ່ທີ່ນະຄອນຫຼວງວຽງຈັນຂອງພວກເຮົາ. ໂອ້ ອຸບັດຕິເຫດເດີ ອຸບັດຕິເຫດເດີ ອຸບັດຕິເຫດແມ່ນພີ່ນ້ອງຜູ້ໃດລະນີ້? ຟ້າວຈັບ ຟ້າວຈັບ ລາວຍັງມີຊີວິດຢູ່ ບໍ່ເປັນຫຍັງ ບໍ່ເປັນຫຍັງ. ໝໍກຳລັງມາ ກູ້ໄພກຳລັງມາ. ອຸບັດຕິເຫດ ອຸບັດຕິເຫດ ກູ້ໄພມາແລ້ວ ກູ້ໄພມາແລ້ວ. ທະບຽນລົດ 6523 ເນາະ ເຮນາ ກູ້ໄພມາຊ່ວຍເຫຼືອແລ້ວ. ຕຳກໍກັບລົດອັນນີ້ຫວາ ກໍກັບລົດເຈົ້າຫວາ? ລົດເຂົາຈອດໄຟແດງ ລົດເຂົາຈອດຢູ່ ແລ້ວລາວຂີ່ມາຕາມ ຄັນນັ້ນຢຽບ ຄັນນັ້ນຢຽບ. ນີ້ລາວແຊງມານີ້ ແຊງຂວາມານີ້ ເອົາແຊງຂຶ້ນມານີ້ເຫັນບໍ່? ເອີ ລົດເຂົາຈອດໄຟແດງຢູ່ນີ້ ມັນມາເກາະລົດເຈົ້າ. ເອີ ມາເກາະແລ້ວເຂົາເລີຍຈືດລົງໄປ ແລ້ວລົ້ມ ລົ້ມ ລົດຄັນນັ້ນມັນຢຽບໃສ່ ຢຽບໃສ່ໃສລະ? ຢຽບກາງໂຕເລີຍຫວາ? ຄັນນັ້ນຢຽບ. ອໍ ໃຄຢູ່ດອກ ມັນມີຊີວິດຢູ່. ໄປ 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 ມາເລີຍ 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 ໄວ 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 ໄປເລີຍ ໄປເລີຍ ລົດນ້ອຍຂຶ້ນເລີຍ. ໄປ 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 ເອົາແຊງຂຶ້ນມາ. ຍັງມີຊີວິດຢູ່ເນາະ ຫ້ວຍຫົວແຕກ. ໄປ ໄວ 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 ພີ່ນ້ອງ ໄວ ໄວ. ໄປໄວໆ ໄປໄວໆ ເອົາ ໄປໄວ ເອົາ ເອີ ໄປເລີຍ ໄປເລີຍ ໄປຈອດທາງໜ້າ ໄປຈອດທາງໜ້າ ລົດຕັດທາງນະ ເອົາ ເອົາ ຊິຕຳກົ້ນເຂົາເຈົ້າຊ້ຳບັດນີ້ ມາ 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 ເອົາ ຊິມາຫຍັງນີ້ບັດນີ້ ອັນນີ້ ໂອ້ ອຸບັດຕິເຫດ ອຸບັດຕິເຫດ 1488 ເນາະ ກຳແພງນະຄອນ ກກ 1488 ຄັນນັ້ນຢຽບ ໂອ້ ຄັນນັ້ນຢຽບຫົວລາວຕື່ມ ຂໍໃຫ້ປອດໄພເດີບ່າວເດີ ຂໍໃຫ້ເຈົ້າປອດໄພເດີ ໄປ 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 ໄວໆ ໄວໆ ຂໍໃຫ້ເຈົ້າປອດໄພເດີ ລາວເຈີດ ລາວລົ້ມ ລົດລາວຕຳ ລົດແຊງນີ້ຕິບໍ ປະມານນີ້ ລົດແຊງ ໄປ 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 ແອບ ແອບມາພີ້ນະ. ເອີ ໂຊກເອີຍ ໂຊກ ໂຊກ ມາສັນຍານລົດກ່ອນໄວ້ ມາສັນຍານລົດກ່ອນໄວ້ ມາສັນຍານລົດຊ່ອຍເພິ່ນກ່ອນໄວ້. ມາ ນ້ອງໄປຢືນສັນຍານລົດຢູ່ຫັ້ນໄວ້ ໄປຢືນສັນຍານລົດ ພວກກັນເຂົາເຈົ້າໄປໄວໆ ບໍ່ໃຫ້ລົດແອອັດຕິດກັນໄວ້. ນ້ອງໄປຢືນຢູ່ຫັ້ນ ຢືນຢູ່ຫັ້ນ ສັນຍານລົດຊ່ອຍເພິ່ນກ່ອນ. ອຸບັດຕິເຫດ ອຸບັດຕິເຫດ ໄຟແດງໂພນປາເປົ້າ ໄຟແດງທາງຕັດໃໝ່ເດີ. ປ້າຍລົດ 6523 ເນາະ ລົດຫັກເລີຍ ລົ້ມມາແລ້ວພໍດີ ລົດຄັນນີ້ຢຽບຫົວເລີຍວ່າຊັ້ນ. 7395 ເນາະ 7395 ລົດຄັນນີ້ຢຽບຫົວ ແຕ່ກໍຄົນໜ້າຈະປອດໄພຢູ່. ເຈັບສາຫັດ ເຈັບສາຫັດ. ສັນຍານລົດກວກເຂົາເຈົ້າໄປໄວ. ຊ່ອຍຫຍັງບໍ່ໄດ້ກໍຊ່ອຍລຳລຽງລົດ ລະບາຍລົດແດ່ເນາະ. ໂອ້ ລະວັງໄຫຼ ລະວັງໄຫຼ. ຮັດດີແລ້ວບໍ່ລະ ຮັດດີແລ້ວບໍ່ລະ? ປອດໄພ ປອດໄພ. ເອົາ ໜຶ່ງ ສອງ ຂຶ້ນ ຂຶ້ນ ຂຶ້ນ. ປອດໄພດອກ ໜ້າຈະປອດໄພ. ໂອ້ ຫົວຈີກ. ປອດໄພເດີບ່າວເດີ. ຫົວຈີກ. ໄປ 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 ສັນຍານລົດ ໄປ ໄປ. ຈະລາຈອນທາງໃດລະ ຈະລາຈອນຄືບໍ່ມາລະບາຍລົດແດ່ລະ? ຈະລາຈອນຢູ່ປ້ອມນີ້ບໍ່ມີແລ້ວບັດນີ້. ໂອ້ຍ ກໍບໍ່ມາລະບາຍລົດແດ່ເນາະ ຈະລາຈອນນີ້ກໍໄດ້ເນາະ. ໂອ້ຍ ຝົນຕົກກໍບໍ່ໄດ້ແຮງກໍດອກເວີຍ ກໍບໍ່ມາລະບາຍລົດນະ ຈະລາຈອນນີ້ກໍໄດ້ ຢູ່ປ້ອມກໍຢູ່ລ້າໆເວີຍ. ໂຊກ ນ້ອງຫາຂວດໄມ້ມາໃສ່ຫຼາຍໆໄວ້ ໄປຫາຂວດໄມ້ໄປ ນ້ອງໄປຫາຂວດໄມ້ມາເລາະໃສ່ຫຼາຍໆໄວ້. ອາດຈະປອດໄພຢູ່ດອກ. ຫົວລະແຕກ ຫົວລະແຕກ. ໄປ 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 9518. ເອົາ ອັນນີ້ກາຍໄປກາຍມາ ເຮົາກໍໄດ້ບໍ່ໄດ້ຊ່ອຍຫຍັງບໍ່ໄດ້ ກໍໄດ້ຊ່ອຍແຕ່ເທົ່ານີ້ລະ. ເອົາຟົດໄມ້ໄປໃສ່ໄກໆ ນ້ອງ ຟົດໄມ້ໄປໃສ່. ຊ່ອຍຫຍັງກໍບໍ່ໄດ້ ກໍຊ່ອຍສັນຍານລົດກໍຍັງດີເນາະ. ເອົາໄປໃສ່ໄກໆ ເອົາໄປໃສ່ໄກໆ ຫາຟົດໄມ້ໄປໃສ່ຫຼາຍໆ. ໃສ່ໄປອີກ. ເອົາມາໃສ່ຂ້າງນີ້ນຳແດ່ໂຊກ ມາໃສ່ຂ້າງນີ້ນຳໄວ້. ພຸ້ນ ເອົາໄປໃສ່ກົ້ນລົດລາວພຸ້ນ ກົ້ນລົດກະບະລາວ. ໄປໃສ່ກົ້ນລົດກະບະລາວ ໃສ່ໄປ 15 ແມັດ ຫາ 30 ແມັດ ໃສ່ໄປ ໃສ່ໄປອີກ ເອົາຂຶ້ນໄປອີກ. ໃສ່ຫັ້ນແດ່ ແລ້ວກໍເອົາໄປຕໍ່ພຸ້ນອີກ. ໄດ້ແລ້ວ ວາງໄປ. ເອົາໄປອີກ. ເອົາ ຊ່ອຍຫຍັງບໍ່ໄດ້ກໍຊ່ອຍແຕ່ຊ່ຳນີ້ລະເດີ. ຈັກເປັນແລ້ວ. ເຖິງມືໝໍລະ ເຖິງມືໝໍລະ ຄົນບາດເຈັບຮອດມືໝໍລະ. ເອົາ ຂໍໃຫ້ຄົນປອດໄພໜ້ອຍເນາະ.